ອ້າວ ສະບາຍດີພີ່ນ້ອງ. ມາພີ່ນ້ອງ ມາຟັງ ມື້ນີ້ກໍລົງຄລິບໜ້ອຍໜຶ່ງ. ມື້ນີ້ກໍມາເບິດມື້ພີ່ນ້ອງ ໄປເບິ່ງຄວາຍໃນຫວຽດເນາະ. ໄປເບິ່ງຄວາຍນຳຫວຽດນີ້ກໍໄປລົມກັນ ກໍກັບມາໄປຫາມັນອີກ ໄປຊິພາມັນໄປເບິ່ງຄວາຍ ໄປແລ້ວຄວາຍມັນປິດ ປິດລານນະ ກໍເລີຍບໍ່ໄດ້ໄປນະ. ແຕ່ວ່າໄດ້ລົມກັບຫວຽດວ່າຊິເອົາຄວາຍຂ້າມໄປນຳມັນ ເຮັດຄວາຍນ້ອຍຄວາຍຫຍັງເນາະ. ແຕ່ວ່າແນວໃດກໍຢ່າເນາະ ເຮົາກໍພະຍາຍາມ ຖ້າທຶນບໍ່ຫຼາຍກໍຄ່ອຍໆເຮັດໄປພີ່ນ້ອງ. ທຶນເຮົາກໍໝົດໄປຫຼາຍແລ້ວເນາະ ໝົດໄປຫຼາຍອັນ. ຈັ່ງຊັ້ນຈະວ່າຄ່ອຍໆເຮັດໄປ. ບາງຄົນກໍວ່າ ໄປໃນນັ້ນມັນໝົດເງິນໄດ໋. ຖ້າບໍ່ໄປແບບນີ້ ເຮົາກໍບໍ່ຮູ້ທີ່ໄປທີ່ມາເດ້ພີ່ນ້ອງເນາະ. ເຮົາບໍ່ຮູ້ທີ່ໄປທີ່ມາຂອງຫາເງິນກໍຍາກ. ຄືໃນນີ້ລະ ຜົມມານີ້ກໍ ມານີ້ໄດ້ສອງວຽກພີ່ນ້ອງ. ໜຶ່ງ ໂຫຼດແອັບດອກລິດເນາະ, ສອງ ມາເຮັດກັບຄວາຍ ກະໄດ້ສອງວຽກພີ່ນ້ອງ. ມາລອບນີ້ກະໄດ້ປະມານຈັກຄົນພີ່ນ້ອງ ສອງສາມຄົນເນາະ ໂຫຼດແອັບດອກລິດ. ແຕ່ຄົນຮ້ອຍເດ້ພີ່ນ້ອງ ໂຫຼດແອັບດອກລິດລອບນີ້ເນາະ. ແລ້ວກະເປັນແມ່ຄ້າຂາຍເຝີຜູ້ໜຶ່ງ ແລ້ວກະແມ່ຄ້າຂາຍເຄື່ອງແຫ້ງຜູ້ໜຶ່ງເນາະ. ກໍຢາກຝາກພີ່ນ້ອງຕິດຕາມເບິ່ງວ່າແອັບດອກລິດກ່ຽວແກ່ກັບອາຫານເສີມ ລາຍໄດ້ຫຼາຍສ່ຳໃດ ດີສ່ຳໃດ ໃຫ້ພີ່ນ້ອງເຂົ້າໄປເບິ່ງກ່ອນ ພາປ່ອຍໄຟພີ່ນ້ອງ. ມື້ນີ້ຄລິບນີ້ກໍຢາກຝາກພີ່ນ້ອງເຫັນ ຖ້າວ່າຄ້າງົວຄ້າຄວາຍກໍກົດໄລກົດແຊໃຫ້ພີ່ນ້ອງເນາະ. ຢ່າໄປໃຫ້ທາງລົບທາງຕັນດຽວພີ່ນ້ອງ ມີແຕ່ສົ່ງເສີມກັນ ຊຸກຍູ້ກັນ. ບໍ່ຫຍັງກໍກົດໄລກົດແຊອອກໄປພີ່ນ້ອງ ໃຫ້ຄົນທີ່ວ່າຮູ້ຈັກ ໝູ່ຄູ່ມິດສະຫາຍເຮົາ ມາຊື້ງົວຊື້ຄວາຍນຳພີ່ນ້ອງ. ເອົາຂໍແບບນັ້ນນະພີ່ນ້ອງເນາະ. ຊັ້ນກໍມື້ນີ້ກໍລາພີ່ນ້ອງໄປກ່ອນ ເຈີກັນຄລິບໜ້າພີ່ນ້ອງ. ຄລິບນີ້ສະບາຍດີ.